ຄະນະສະມາຄົມມິດຕະພາບລາວຫວຽດນາມ ແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າຢ້ຽມພົບປະຂອງສະມາຄົມມິດຕະພາບຫວຽດນາມລາວ ແຂວງເລິມດົງ ພ້ອມດ້ວຍຄະນະ. ທ່ານ ດວງຕາ ມໍລະຄາສຸກ ປະທານກວດກາພັກລັດແຂວງ ທັງເປັນປະທານຄະນະສະມາຄົມມິດຕະພາບລາວຫວຽດນາມ ແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າຢ້ຽມຢາມພົບປະຂອງທ່ານ ເຈິນ ຫົງ ທາຍ ອະດີດຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງເລິມດົງ, ປະທານສະມາຄົມມິດຕະພາບຫວຽດນາມລາວ ແຂວງເລິມດົງ ພ້ອມດ້ວຍຄະນະ. ເນື່ອງໃນໂອກາດທີ່ທ່ານໄດ້ເດີນທາງມາເຄື່ອນໄຫວພົບປະຢ້ຽມຢາມ ແລະ ເຮັດວຽກຢູ່ແຂວງບໍລິຄຳໄຊ. ໂອກາດດັ່ງກ່າວ, ທ່ານ ດວງຕາ ມໍລະຄາສຸກ ຕາງໜ້າໃຫ້ກັບການນຳຂອງແຂວງ ຍັງໄດ້ກ່າວຕ້ອນຮັບຄະນະດັ່ງກ່າວດ້ວຍບັນຍາກາດທີ່ອົບອຸ່ນ. ພ້ອມກັນນັ້ນ, ທ່ານຍັງໄດ້ລາຍງານສະພາບລວມໂດຍຫຍໍ້ຕໍ່ກັບການພັດທະນາເສດຖະກິດສັງຄົມຂອງແຂວງ, ຕະຫຼອດຮອດການເຄື່ອນໄຫວວຽກງານໃນດ້ານຕ່າງໆ ລະຫວ່າງສອງປະເທດ ລາວ-ຫວຽດນາມ, ຫວຽດນາມ-ລາວ, ຕະຫຼອດຮອດການພົວພັນຮ່ວມມືຮອບດ້ານກັບບັນດາແຂວງຂອງ ສສ ຫວຽດນາມ ຕະຫຼອດໄລຍະຜ່ານມາ, ຕັ້ງແຕ່ອະດີດຈົນມາຮອດປັດຈຸບັນ, ເວົ້າສະເພາະກໍຄືແຂວງບໍລິຄຳໄຊ ແລະ ແຂວງເລິມດົງ. ຈາກນັ້ນ, ທັງສອງຝ່າຍຍັງໄດ້ສົນທະນາແລກປ່ຽນບົດຮຽນວຽກງານຫຼາຍດ້ານຮ່ວມກັນຢ່າງກົງໄປກົງມາ, ເປັນການສືບຕໍ່ເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການພົວພັນຮ່ວມມືຮອບດ້ານ ລະຫວ່າງສອງຊາດລາວ-ຫວຽດນາມ ໃຫ້ຈະເລີນງອກງາມ ແລະ ຍືນຍົງຄົງຢູ່ຕະຫຼອດໄປ. ຈາກນັ້ນ, ໃນຕອນເຊົ້າຂອງວັນດຽວກັນ, ທ່ານ ດວງຕາ ມໍລະຄາສຸກ ຍັງໄດ້ນຳພາຄະນະດັ່ງກ່າວ ເດີນທາງໄປພົບປະຢ້ຽມຢາມຄູອາຈານ ແລະ ນ້ອງນັກຮຽນໂຮງຮຽນ ມສ ບໍລິຄັນ ເພື່ອສຳຫຼວດເບິ່ງຕຶກອາຄານ, ຫ້ອງຮຽນ ແລະ ສະໂມສອນ ທີ່ອົງການປົກຄອງແຂວງເລິມດົງ ສສ ຫວຽດນາມ ໄດ້ໃຫ້ທຶນກໍ່ສ້າງໃນໄລຍະຜ່ານມາ. ພ້ອມກັນນັ້ນ, ທ່ານ ເຈິນ ຫົງ ທາຍ ອະດີດຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງເລິມດົງ, ປະທານສະມາຄົມມິດຕະພາບລາວ-ຫວຽດນາມແຂວງເລິມດົງ ຍັງໄດ້ນຳເອົາຄອມພິວເຕີຫົກຊຸດ ມູນຄ່າ 100 ລ້ານດົງ ມອບໃຫ້ກັບຄະນະຄູອາຈານພາຍໃນໂຮງຮຽນ ມສ ບໍລິຄັນ ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານ. ພ້ອມນັ້ນ, ຍັງໄດ້ມອບທຶນການສຶກສາ 100 ລ້ານດົງ ໃຫ້ແກ່ນ້ອງນັກຮຽນທີ່ຮຽນດີ, ຮຽນເກັ່ງແຕ່ລະຊັ້ນຮຽນ, ຕະຫຼອດຮອດນ້ອງນັກຮຽນທີ່ທຸກຍາກຂາດເຂີນ ພາຍໃນໂຮງຮຽນແຫ່ງດັ່ງກ່າວຕື່ມອີກ.